ນີ້ແຫຼະ ທາງພໍ່ໄດ້ຖາມແພດຖາມໝໍແລ້ວບໍ່ວ່າມື້ໃດເພິ່ນຊິໃຫ້ອະນຸຍາດໃຫ້ເຮົາກັບ? ພໍ່ຍັງບໍ່ທັນຖາມ ບໍ່ຮູ້ວ່າຜູ້ໃດເປັນຄົນວ່າຕັງໃຫ້ເພິ່ນ ເພາະວ່າລູກຊາຍວ່າ ພໍ່ຕູ້ ພໍ່ຂອງນາງແຕນີ້ຖືກໃຈແມ່ຫຼາຍ ໃຈດີ ມີສິນທຳ ທີ່ນັບຖື ແນວໃດກໍຫັດບອກສອນນາງແຕ ໃຫ້ລາວພະຍາຍາມເຄົາລົບນັບຖືເພິ່ນເດີລູກເດີ. ແມ່ເຫັນດີ ຈະແມ່ນເພິ່ນດີລູກເອີຍ. ແມ່ດີໃຈໄດ໋ ປະສົບພົບພໍ້ຄົນດີຈັ່ງນີ້ຫາຍາກໄດ໋. ລາວມາເຖິງເນາະ ລາວແບບ ຕາຍກໍລາວກໍຍັງຊິບໍ່ມາໃກ້ ລາວເຈັບເປັນ ລາວກໍຍັງບໍ່ມາໃກ້. ໂດຍ ຂ້ອຍໂທແລ້ວ ຂ້ອຍກໍອຸ້ມເອົາດີກວ່າ. ສຳລັບເຮົາເນາະ ຖ້າວ່າລູກແລ້ວມັນກໍຄືເວົ້າຫັ້ນແຫຼະ ລູກເພິ່ນລູກໂຕ ລູກເຮົາເອົາຊະລູກເພິ່ນ ມັນກໍຮັກແພງໄປນຳກັນແມ່ນບໍ່? ພວກຄົນມາເອົາຂອງມາລ້ຽງ ເຮົາກໍຍັງຮັກເນາະ. ແມ່ນໆ ສາມຄົນແທ້ໆ ຂ້ອຍກໍເປັນເລືອດດຽວຂ້ອຍ. ແຕ່ລອງຮູ້ສຶກຈັ່ງໃດ ງຶດໃຈລາວບໍ່ ຫຼືວ່າແນວໃດ? ງຶດໃຈລາວ. ໂອ້ ເຮັດໄດ້ຈັ່ງໃດ? ໂດຍ ຢ່າວ່າຊັ້ນວ່າຊີ້ ເຮົາກໍຍັງບໍ່ໄດ້ເຄີຍລົງ ບໍ່ໄດ້ຖາມຈັກເທື່ອ ເລື່ອງກະດອງນ້ອງແຕແນວໃດເທົ່າໃດ ບໍ່ໄດ້ເຄີຍຖາມ. ອັນນີ້ ບອກກັນໄປ ນ້ອງແຕວ່າ ບໍ່ໄດ້ເວົ້າຫຍັງເດ້ ນ້ອງແຕວ່າບໍ່ເອົາຫຍັງ ຂໍແຕ່ມາຢູ່ນຳພໍ່. ໂອ້ ຮັກຂວັນທຳມະດານີ້ເນາະ. ແມ່ນ ຂໍແຕ່ວ່າລູກຜົວຮັກແພງ. ພໍ່ກໍຢູ່ ບໍ່ເປັນຫຍັງ ບໍ່ມີຄວາມເປັນຫຍັງ ບໍ່ໃຫ້ນ້ອຍໃຈ ບໍ່ຈະເຮັດໃຫ້ເຂົາພັກຜ່ອນຄືກັນ. ເລີກຈາກເມຍຈາກດີ ເພິ່ນຍັງມີເມຍ ແລ້ວກໍພໍ່ຊິຈັດງານໃຫ້. ໃຫ້ໄດ້ຮັບໄປຜູກແຂນຄືກັນ. ໂດຍ ຝາກຝັງນຳພໍ່ແຫຼະເນາະ. ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ປ່າດົງ ຕອນນີ້ກໍຢູ່ໜ້າໂຮງໝໍ ພີ່ນ້ອງເອີຍເນາະ. ແລ້ວມື້ນີ້ກໍຊິເຂົ້າໄປໂອ້ໄປລົມນຳພໍ່ນ້ອງບອຍເນາະ ຢາກຖາມເພິ່ນວ່າມື້ໃດເພິ່ນຊິກັບບ້ານແທ້ຈິງເນາະ ພີ່ນ້ອງເນາະ ເພາະວ່າເພິ່ນກໍຍັງບໍ່ແນ່ບໍ່ນອນ ຄືວ່າແຫຼະ ຖາມວັນກ່ອນເນາະ. ມື້ນີ້ກໍຄືຊິໄດ້ຄຳຕອບ ຫຼືວ່າຈັ່ງໃດ ດຽວໄປຟັງນຳກັນ ພີ່ນ້ອງເອີຍເນາະ. ສະບາຍດີທາງພໍ່. ໂດຍ ເປັນຈັ່ງໃດ ເມື່ອຍຫຼາຍບໍ່? ມີກຳລັງໃຈນຳລູກຢູ່. ບໍ່? ໂອ້ ດີໃຈນຳລູກເນາະ. ອາການລູກດີຂຶ້ນແລ້ວ ຍິ້ມແຍ້ມແຈ່ມໃສແລ້ວ ນ້ອງອັນເຕເພິ່ນກໍ ພີ່ນ້ອງເອີຍ ບໍ່ເຈັບບໍ່ປວດປານໃດແລ້ວເພິ່ນວ່າ. ເມືອກໍຄືຊິບຸກວຽກບຸກງານຢູ່ພຸ້ນເລີຍແຫຼະບາດນີ້ເນາະ. ແມ່ນ. ໃຫ້ລູກໄປພັກຟື້ນຢູ່ພຸ້ນແຫຼະ ມັນກໍເພິ່ນຄືຊິດີໄວນະ ມັນມີພໍ່ມີແມ່ ແມ່ພີ່ນ້ອງ ໃຫ້ມັນສະບາຍໃຈຂຶ້ນ ມັນກໍຄືຊິຟື້ນຟູໄວ. ມັນຫຼາຍຄົນເນາະ ຫຼາຍຄົນ ຜູ້ນັ້ນຢືນ ຜູ້ນີ້ມາຫຼິ້ນນຳ ຜູ້ນັ້ນ. ໂອ້ ມັນແພງແບບລູກ ເອື້ອຍນ້ອງລາວກໍແພງເດ້. ໂອ້ ແລະອັນເມຍຂອງພໍ່ເດຊະ ແບບອາຍຸເພິ່ນກໍຍັງໜຸ່ມນ້ອຍຢູ່ບໍ່? 40 ປາຍ. ໂອ້ ໂອ້ ຍັງຫັນຍັງມັງຢູ່ຊັ້ນນະ. ກໍດີຢູ່ຊະ ບໍ່ໄດ້ເບິ່ງລູກ. ແລ້ວບັດນີ້ມື້ໃດກັນແນ່ພໍ່ຊິເມືອນະ? ຈາກໃຈ ເວົ້າແຕ່ໝໍວ່າຊິເອົາລູກມານຳເລີຍ. ໂອ້ ແບບວ່າເມືອພ້ອມກັນເລີຍ. ພ້ອມກັນແລ້ວ ຕັດສິນໃຈແລ້ວ ມັນເປັນຈັ່ງໃດ ຕອນເມືອກໍຍັງເປັນຫ່ວງຢູ່. ຄະນິງເນາະ. ຈັກໜ້ອຍວ່າໜີຫັ້ນ ບັດອ້າວ ຊິວິ່ງມາອີກ. ນັ້ນແຫຼະ ຈັ່ງວ່າ ແຕ່ພໍ່ຢູ່ກໍກິນເຂົ້າກິນນ້ຳ ໃຫ້ກຳລັງໃຈເພິ່ນ ໂດຍ ກິນຫຼາຍນະ. ໂດຍ ພໍ່ກໍພະຍາຍາມຊື້ນັ້ນຊື້ນີ້ ຕາມນັ້ນຕາມນີ້ມາໃຫ້ກິນ ເຂົາກໍໃຫ້ເງິນດີ. ໃຫ້ລູກຟື້ນ ຢາກໃຫ້ລູກຟື້ນໄວໆ. ເຂົາກໍໃຫ້ເງິນດີ ມີແຕ່ວ່າໄປແຍກຄອບຄົວກັນນະ. ແຕ່ບັດນີ້ນະ ທາງພໍ່ໄດ້ຖາມແພດຖາມໝໍແລ້ວບໍ່ວ່າມື້ໃດເພິ່ນຊິໃຫ້ອະນຸຍາດໃຫ້ເຮົາກັບ? ພໍ່ຍັງບໍ່ທັນຖາມ ບໍ່ຮູ້ວ່າຜູ້ໃດເປັນຄົນຜ່າຕັດໃຫ້ເພິ່ນ ເພາະວ່າລູກຊາຍວ່າຕ້ອງລໍຄົນຜ່າຕັດໃຫ້ເພິ່ນ ໄປຖາມເພິ່ນຜູ້ນັ້ນ. ໂອ້ ແພດໃຫຍ່ບໍ່? ແມ່ນ ຄົນທີ່ຜ່າຕັດເພິ່ນຕ້ອງຮັບຜິດຊອບ. ໂດຍ ເພິ່ນອະນຸຍາດໃຫ້ເມືອໄດ້. ບັດນີ້ ຫຼືວ່າຖ້າເພິ່ນອັນນ່າ ຕັດອັນຜາຍຍົມຫຍິບອອກພຸ້ນບໍ່? ບໍ່ ອັນນີ້ຖ້າເພິ່ນໃຫ້ຖ້າຈຳເປັນ ຖ້າເພິ່ນບໍ່ໃຫ້ຖ້າກໍເຮົາໄປເຮົາກໍຕັດໄດ້. ໂອ້ ເຮົາເມືອພຸ້ນກໍຕັດໄດ້. ຕັດໄດ້. ເຮົາໄປຄລີນິກພຸ້ນ ເຮົາໄປເຮັດໃຫ້ໄດ້. ແມ່ນໆ ມັນບໍ່ສຳຄັນຕັດໄໝ. ສຳຄັນແຕ່ວ່າບາດແຜທາງໃນຢ້ານອອກມື. ໂດຍ ເຮົາຮັບຜິດຊອບຢູ່ຕົວນີ້. ເຮົາບໍ່ຢາກຝືນເພິ່ນ ເພິ່ນອະນຸຍາດ. ໂອ້ ເພິ່ນເຊັກມື້ວານນີ້ກໍໄປເອັກໂຄ. ໂດຍ ແລ້ວກໍໄປເຊັກເລືອດ ປົກກະຕິແລ້ວ. 18 ເປີເຊັນ ຄືວ່າເຂົ້າເກນປົກກະຕິນະ. ໂດຍ ໂດຍ ຍັງແຕ່ວ່າບາດແຜທາງໃນ ລໍຄຳສັ່ງເພິ່ນ. ເພິ່ນຍັງສັ່ງໄປເອົາຢາຢູ່ ເອົາຢາມາໃສ່ ຢາແບບວ່າຢານ້ຳຫັ້ນບໍ? ເອີ ທັງຢານ້ຳ ທັງອັນແຫຼະ ຢາສັກ ຢາສັກນຳ ແມ່ນລະ ແມ່ນບໍ່ທັນສົມບູນ ໂດຍ ເວົ້າງ່າຍໆກະຖາມແພດຖາມໝໍກ່ອນເນາະ ຍັງບໍ່ຮູ້ວ່າມື້ໃດ ຍັງບໍ່ແນ່ໃຈ ເອົາ ຄືນເມືອກໍບໍ່ໄດ້ ມັນມີບັນຫາ ເບິດແລ້ວເດ້ ແມ່ນໆ ເພິ່ນບໍ່ທັນສັ່ງ ເມືອໄດ້ວ່າ ໂອ້ຍ ພໍ່ເອີຍ ວ່າລົງມາຫາເຮົາແດ່ ວ່າຊັ້ນ ກໍຫຍຸ້ງຍາກອີກເນາະ ເປັນຈັ່ງໃດຊະ ທາງບ້ານຜູ້ໃດໂທຫາຢູ່ບໍ່? ໂທຫາກັນຢູ່ ໂອ້ ຕະຫຼອດ ໃຄແນ່ຊະ ແຕ່ບໍ່ມີຫຍັງກໍເລື່ອງພໍ່ກໍຢູ່ໄປ ບໍ່ມີຫຍັງ ໂອ້ ໂອ້ ຢ່າວ່າຄະນິງວ່າ ໂອ້ຍ ແນວໃດເດ້ ວ່າໂທລະສັບກໍບໍ່ມີໂທ ຖືມາຢູ່ລະຫວາໂທລະສັບກະ ໂທນຳລູກ ໂອ້ ໂທນຳລູກ ແຕ່ວ່າພໍ່ນະບໍ່ມີ ບໍ່ມີ ບໍ່ໃຊ້ໂທລະສັບເລີຍ ບໍ່ໃຊ້ໂທລະສັບເລີຍ ຂີ່ລົດມາກໍບໍ່ໄດ້ໃຊ້ ບໍ່ໄດ້ໃຊ້ເລີຍ ແຕ່ລູກແມ່ເຂົາຕິດຕໍ່ຫາກັນ ໂດຍ ໂດຍ ກໍຍັງບໍ່ຮູ້ເນາະ ພີ່ນ້ອງເນາະ ກໍຄື ໂດຍ ໂດຍ ບໍ່ຮູ້ມື້ກັບ ບໍ່ຮູ້ວ່າມື້ໃດ ມີແຕ່ວ່າລໍກ່ອນ ພີ່ນ້ອງເອີຍ. ແຕ່ທາງແມ່ເພິ່ນກໍເບິ່ງຄລິບເນາະ ເພິ່ນກໍວ່າ ໂອ້ຍ ວ່າຊື່ນຊົມທາງອັນພໍ່ນ້ອງບອຍ ເພິ່ນວ່າ ເປັນແບບແມ່ໄກ່ຕຸ້ມເອົາລູກ ເພິ່ນວ່າ ດູແລ ແລ້ວກໍໃຈກວ້າງໃຈຂວາງຫັ້ນແຫຼະ ແມ່ເພິ່ນກໍຊົມຢູ່. ເພິ່ນກໍວ່າຖາມແດ່ເດີວ່າ ອັນມື້ໃດເດ້ຊິກັບບ້ານນີ້ນັ້ນ ເພິ່ນກໍຢາກຮູ້ຫັ້ນນະພໍ່. ເພິ່ນກໍ ໂອ້ຍ ຕິດຕາມຕະຫຼອດ ເພິ່ນກໍ ແຕ່ວ່າຖາມລູກ ໂດຍ ລາວວ່າເປີດອັນສຽງໃຫ້ອັນພໍ່ນ້ອງບອຍຟັງແດ່ເດີ. ດຽວຊິອັນ ທາງສາວນວນກໍຊິເປີດສຽງໃຫ້ທາງພໍ່ນ້ອງບອຍເພິ່ນຟັງເນາະ ວ່າແມ່ເພິ່ນວ່າມາຈັ່ງໃດ. ພໍ່ຕູ້ ພໍ່ຂອງນາງເຕນີ້ຖືກໃຈແມ່ຫຼາຍ ໃຈດີ ມີສິນທຳ ທີ່ນັບຖື ແນວໃດກໍຫັດບອກສອນນາງເຕ ໃຫ້ລາວພະຍາຍາມເຄົາລົບນັບຖືເພິ່ນເດີລູກເດີ. ເອີຍ ຈະແມ່ນເພິ່ນດີລູກເອີຍ. ແມ່ດີໃຈໄດ໋ ປະສົບພົບພໍ້ຄົນດີຈັ່ງນີ້ຫາຍາກໄດ໋. ຍ້ອງຍໍເພິ່ນແດ່ ເອົາຄລິບອັນນີ້ເປີດໃຫ້ລາວຟັງແດ່ ອັນວ່າ FC ແມ່ຢູ່ທາງປະເທດນອກ ຢູ່ອາເມລິກາຫັ້ນກະດີໃຈ ຈະແມ່ນເພິ່ນກໍຍ້ອງຍໍມາ ຍ້ອງຍໍສັນລະເສີນມາວ່າດີ ປະສົບພົບພໍ້ແນວດີ. ຖາມຊື່ເພິ່ນແດ່ເດີ ວ່າຊື່ວ່າຈັ່ງໃດ ພໍ່ນ້ອງບອຍນັ້ນ. ໂອເຄ ເທົ່ານັ້ນແຫຼະລູກ ຂອບໃຈ. ແມ່ຕື່ນມາແມ່ກໍເຫັນຄລິບເຈົ້າ. ຊື່ຈັ່ງໃດ ຊື່ພໍ່ນະ? ແສງ ພໍ່ແສງ ແຕງ ແສງ ພໍ່ແຕງບໍ? ພໍ່ແສງ ແສງ ແມ່ນ ໂອ້ ພໍ່ແສງ. ອາຍຸຈັກປີແລ້ວພໍ່? ອາຍຸ 49. ໂອ້ 49 ຍັງປີໜຶ່ງ 50 ເນາະ. ແມ່ນ ໂດຍ ແມ່ລາວກໍຊົມມາແລ້ວ ລາວກໍ ໂອ້ຍ ເວົ້າແລ້ວເວົ້າອີກ ລາວຢ້ຳຫັ້ນນະ. ເວລາກັບອອກກັບບ້ານກໍບອກແດ່ເດີ ລາວວ່າ. ແຕ່ຄືວ່າແຫຼະ ມີແຕ່ພໍ່ກໍຖາມທາງແພດທາງໝໍເບິ່ງ ບາງທີອາດຊິໄດ້ຄຳຕອບຫັ້ນນະ ຖາມເພິ່ນເບິ່ງ. ລາວກໍຊົມຍ້ອງຫັ້ນແຫຼະ. ໂອ້ຍ ມື້ເຊົ້ານີ້ກໍແຊັດມາກໍວ່າ ລາວເວົ້າຄຳເກົ່າຫັ້ນແຫຼະ ທາງແມ່ລາວກໍດີໃຈຫັ້ນນະ ແບບວ່າເຫັນພໍ່ດູແລລູກເຕົ້າແບບນີ້ ເບິ່ງແຍງເຂົາຫັ້ນນະ ບໍ່ປະບໍ່ຖິ້ມລູກຫັ້ນນະ ປະມານນີ້ແຫຼະ. ລາວກໍດີໃຈ ປຶ້ມ ລາວວ່າ ເຫັນແລ້ວກໍ ໂອ້ຍ ມີຄວາມສຸກ ລາວວ່າ. ບໍ່ມີໃຜເບິ່ງເນາະ ຍັງຟື້ນຟູລູກໄວໆ. ໂດຍ ເປັນຈັ່ງໃດສາ ທາງດອງທາງນັ້ນຕິດຕໍ່ມາຢູ່ບໍ່? ຕິດຕໍ່ຕະຫຼອດ ເປັນຫ່ວງຕະຫຼອດເລີຍ. ໂອ້ ບໍ່ ອັນດອງພໍ່ນ້ອງເຕຫັ້ນນະ ພໍ່ ງຽບເລີຍ. ເອົ້າ ເປັນພໍ່ທີ່ແຄແມ່ມາກ. ໂອ້ ໄປນຳແມ່ງຽບ. ໂອ້ ລາວເມືອເມຍລາວ ລາວເມືອແລ້ວບໍ່? ເມືອພຸ້ນເລີຍແລ້ວບໍ່ ຫຼືວ່າຍັງຢູ່? ໄປໃສບໍ່ຮູ້ ຕິດຕໍ່ຫາເລີຍ. ຕິດຕໍ່ຫາລູກ. ຂ້ອຍຢ້ານນຳລາວຢູ່ ທັງວຽກນຳ. ໂດຍ ລູກກ່ອນກະສຽນແລ້ວມັນຍັງຖິ້ມເລີຍ. ກໍທຳມາຖິ້ມເນາະ. ລາວແບບ ຕາຍກໍເລີຍ ລາວກໍຍັງຊິບໍ່ມາໃກ້ ລາວເຈັບເປັນ ລາວກໍຍັງບໍ່ມາໃກ້. ໂດຍ ຂ້ອຍຕິດຕົວຢູ່ ຂ້ອຍກໍອຸ້ມເອົາດີກວ່າ. ສຳລັບເຮົາເນາະ ຖ້າວ່າລູກແລ້ວມັນກໍຄືເວົ້າຫັ້ນແຫຼະ ລູກເພິ່ນລູກໂຕ ລູກເຮົາເອົາຊະລູກເພິ່ນ ມັນກໍຮັກແພງໄປນຳກັນແມ່ນບໍ່? ພວກຄົນມາເຮົາຂອງມາລ້ຽງເຮົາກໍຍັງຮັກເນາະ. ແມ່ນໆ. ປະສາດຄົນແທ້ໆ ຂ້ອຍກໍເປັນເລືອດດຽວຂ້ອຍ. ແຕ່ລອງຮູ້ສຶກຈັ່ງໃດ ງຶດໃຈລາວບໍ່ ຫຼືວ່າແນວໃດ? ງຶດໃຈລາວ. ໂອ້ ເຮັດໄດ້ຈັ່ງໃດ? ລູກນີ້ ປົກກະຕິເຮົາກໍເອົາລູກມາກ່ອນເນາະ ເລື່ອງເມຍ ເພື່ອເຮົາຊິພໍ້ກັນ ເອົາໄວ້ກ່ອນເນາະ. ລູກເຮົານີ້ເປັນໂຕຢືນເດ້. ແຕ່ເຮົາເຈັບເປັນມາ ເມຍມັນຖິ້ມຈັ່ງໃດກໍໄດ້. ແມ່ນ ໂຕນີ້ກໍຖືກ. ລູກເຮົາກໍຖິ້ມເຮົາບໍ່ໄດ້. ໂດຍ ຂອງເຮົາ ຄັນລາວເຮັດແນວນີ້ ລູກມັນກໍຊິບໍ່ເອົາແລ້ວບັດ ມັນຫ່າງ ລາວທຳໃຫ້ມັນຫ່າງ. ໂດຍ. ມັນບໍ່ມີຄວາມສະໜິດ ບໍ່ມີຄວາມເປັນ ອົບອຸ່ນ ບໍ່ມີຄວາມເປັນພໍ່ເປັນລູກແລ້ວ. ໂອ້ ທາງວັດຕະ ທາງກໍມາບໍ່? ປູ່ເພິ່ນເນາະ. ປູ່ເພິ່ນ. ຢູ່ຈັກມື້ແລ້ວເຈົ້າ? ເຮົາຕຽມໄປເລີຍລູກ ບໍ່ເປັນຫຍັງ ດອງໂນນຳປ່ຽນເນາະ. ລາວເວົ້າຢູ່ເດ້ ດຽວນີ້ຫາ ຈັ່ງວ່າເວລາລາວມາພໍ້ໜ້າ ໃຫ້ເຈົ້າອັນນ່າແນະນຳ ແລ້ວກະສອນລາວແດ່ນີ້ນັ້ນ ຖາມຄວາມຮູ້ສຶກລາວແດ່ ເປັນຈັ່ງໃດດຽວນີ້ຊີ້ດອກ. ລາວກໍເປັນຄົນງຽບໆ ເປັນຄົນຈັ່ງໃດ. ແຕ່ທາງ FC ເພິ່ນກໍຫຼາຍຄູ່ຫຼາຍຄົນ ເພິ່ນກໍວ່າ ໂອ້ຍ ອັນລາວກໍຄົນງຽບໆ ແຕ່ວ່າໃນໃຈເລິກໆ ອາດຊິແພງລູກຢູ່ ເພິ່ນວ່າ. ແຕ່ລາວບໍ່ສະແດງອອກມາເຫັນ. ແມ່ນ ແຕ່ລາວກໍບໍ່ກ້າສະແດງ. ມາໃກ້ ມາຈັບ ມາບາຍ ມາໃນນາມຄິດຮອດລູກ ແຕ່ວ່າຢູ່ຫຼັງໂຮງບານ. ແຕ່ລາວບໍ່ເຄີຍມາຖາມແມ່ນບໍ່? ໂອ້. ບາດເຈັບບໍ່ ຫຼືວ່າແນວນີ້ແນວນັ້ນກໍບໍ່ໄດ້ວ່າ. ເມື່ອພວກເຂົາບອກ ເມື່ອຕອນ ກະຢ່າ ລາວເປັນແນວໃດຢ່າ. ໂດຍ. ທ່ຽວເປັນຫ່ວງຢູ່ດອກລູກ. ແມ່ນ. ເຂົາຈະມານະ ມີຫຍັງບາງຢ່າງແຫຼະ ທີ່ລາວບອກເຂົາບໍ່ໃກ້ລູກ. ຄືວ່າແຫຼະ ມັນກະ ຄວາມຄິດມັນກະແຕກຕ່າງກັນເນາະ. ກິນເຂົ້າແລ້ວບໍ່ເຈົ້າ? ກິນຢູ່ ໂອ້ ກິນ. ກະດອງມັນມາປ່ຽນບໍ່? ກະດອງບໍ່ໄດ້ມາເລີຍ. ໄປໄດ້ຈັກມື້ແລ້ວ? ເມືອໄດ້ຈັກມື້ແລ້ວ? ບໍ່ແມ່ນສີ່ຫ້າມື້ແລ້ວ. ສີ່ຫ້າມື້. ແຕ່ຂ້ອຍມາຮອດແລ້ວກໍເມືອເລີຍ ຂ້ອຍມາບອກລູກເລີຍ. ໄປໃສບໍ່ໄດ້ແລ້ວ ກໍຢູ່ນຳລູກ. ມັນມາຄາແລ້ວເນາະ. ຄົງຄາແທ້ເດ້ ໄປໃສບໍ່ໄດ້. ມີແຕ່ວ່າ ຖ້າໝໍເພິ່ນໃຫ້ເວລາເມືອ ກໍດຽວລູກນີ້ກ່ອນ ເມືອເລີຍ. ໂອ້ ຊິເມືອພຸ້ນກ່ອນບໍ່? ແມ່ນ. ໂອ້ ສອນຂວັນທາງນ້ອງເຕກ່ອນ. ເພາະວ່ານ້ອງເພິ່ນກໍບໍ່ສະບາຍ ຄືເພິ່ນໄຂ້ ໂອ້ ຢ້ານເພິ່ນມີຄວາມປົກກະຕິຢູ່ພຸ້ນ. ໄຂ້ທຸກຄືນບໍ່? ຢ້ານເພິ່ນຝັນເຫັນວ່າເພິ່ນຍັງຢູ່ພຸ້ນ. ບໍ່ ລູກສາວ. ລູກໃພ້ຫັ້ນແຫຼະ ນ້ອງເຕ. ຢ້ານຂວັນເພິ່ນຍັງຄ້າງຢູ່ໝ່ອງ. ແມ່ນໆ ຕົກໃຈເດ້ເນາະ. ຕົກໃຈ. ແຕ່ວ່າແບບຄືບ້ານເຮົາແບບມັນເປັນແນວນັ້ນແຫຼະ. ເອີ້ນເອົາເນາະ ໄປສອນເອົາ. ພໍ່ເພິ່ນ ໃຫ້ພໍ່ເພິ່ນສອນຂວັນມາໃຫ້ກ່ອນກໍໄດ້. ແຕ່ລາວຄືຊິບໍ່ເປັນເວົ້າຄືເຈົ້າດອກ. ທາງທີ່ດີພໍ່ປູ່ຫັ້ນແຫຼະໄປສອນເອົາ ເອີ້ນເອົາກໍໄດ້. ຄືເຫັນຫັ້ນແຫຼະພີ່ນ້ອງເນາະ. ໃນບ້ານເພິ່ນຈົນວ່າ ຂໍອະນຸຍາດຫຼາຍຄຳເນາະ ຈັກຊິວ່າໃດ ປຶກແຮງເພິ່ນວ່າ. ມື້ນັ້ນບໍ່? ເອົາ ແຕ່ລາວເວົ້າແລ້ວເປັນຄົນແບບບໍ່ຄ່ອຍສະຫຼາດເວົ້າ. ບໍ່ຫຼັກບໍ່ແຫຼມຫັ້ນນະ ປະມານນີ້. ໃນບ້ານເພິ່ນວ່າ ໂອ້ຍ ຊາຢູ່ໃນບ້ານເນາະ ຄືຄົນປຶກຄຳເວົ້າຊີ້ນະ. ບໍ່ເປັນອະແລງເວົ້າ. ເວົ້າງ່າຍໆກໍເຈັບເປັນກໍກຸມຢູ່ແຕ່ຢູ່ໃນບ້ານ ບໍ່ໄດ້ໄປເອີ້ນຊາວບ້ານຊ່ອຍນີ້ນັ້ນນະ. ກໍໄດ້ຍິນເພິ່ນເວົ້າຢູ່. ເພິ່ນເວົ້າ ເຫັນບໍ່ ລາວເວລາລາວລ້ຽງລູກ ລາວກໍລ້ຽງໄປຊື່ໆ ໃຫ້ມັນໃຫຍ່ຊື່ໆ ແບບວ່າຄວາມຜູກພັນກັບລູກມັນບໍ່ມີອັນນັ້ນເດ້. ເພິ່ງພາໃສ່ມັນເນາະ. ແມ່ນ ເພາະວ່າມັນຊິລ້ຽງລູກໄປແບບໃດ ອະນາຄົດເຂົາວ່າ ເຂົາເຮັດມາ ລາວບໍ່ມີການເຮັດກັບລູກ ໃຫຍ່ກໍໃຫຍ່ໄປ ໄປໃສກໍໄປ. ແມ່ນໆ ກະດອງແລ້ວບັດນີ້ ອາໄສລາວຄົນດຽວນະບັດນີ້. ຢ່າວ່າ ໂດຍ ຢ່າວ່າຊັ້ນວ່າຊີ້ດອກ ເຮົາກໍຍັງບໍ່ໄດ້ເຄີຍລົງ ບໍ່ໄດ້ຖາມຈັກເທື່ອ ເລື່ອງກະດອງນ້ອງເຕແນວໃດເທົ່າໃດ ບໍ່ໄດ້ເຄີຍຖາມ. ອັນນີ້ ບອກກັນໄປ ນ້ອງເຕວ່າບໍ່ໄດ້ເວົ້າຫຍັງເດ້ ນ້ອງເຕວ່າບໍ່ເອົາຫຍັງ ຂໍແຕ່ມາຢູ່ນຳພໍ່. ໂອ້ ແຂນຮັກຂວັນທຳມະດານີ້ເນາະ. ແມ່ນ. ຂໍແຕ່ວ່າລູກຜົວຮັກແພງ. ພໍ່ກໍຢູ່ ບໍ່ເປັນຫຍັງ ບໍ່ມີໃຜເປັນຫຍັງ ບໍ່ໃຫ້ນ້ອຍໃຈ. ບໍ່ຈັ່ງໃດກໍພັກຜ່ອນຄືກັນ. ເລີກຈາກເມຍຈາກນີ້ ເພິ່ນຍັງບໍ່ມີເມຍ ແລ້ວກໍພໍຊິຈັດງານໃຫ້. ໃຫ້ໄດ້ຮັບໄປຜູກແຂນຄືກັນ. ໂດຍ. ຝາກຝັງນຳພໍ່ແຫຼະເນາະ. ຮັບເອົາເນາະ. ແມ່ນຫັ້ນແຫຼະ ນ້ອງເພິ່ນກະ ແຕ່ວ່າບໍ່ໃຫ້ເຂົາມີຄວາມດ້ອຍນັ້ນນະ. ໂດຍ ໂດຍ ໂດຍ. ມັນຊິບໍ່ມີພໍ່ກໍຢ່າ ຄອບຄົວເສຍຫາຍ. ໂດຍ. ເພາະວ່າຄືນ້ອງແຕກໍຄືເຈົ້າເຫັນນັ້ນແຫຼະ ແມ່ກໍເສຍແລ້ວ ພໍ່ກໍຄືເຈົ້າເຫັນແລ້ວ ບໍ່ເປັນ ຊ່າງກຳພ້າ ກຳພ້າກຳພອຍເດ້ເນາະ. ສ່ຽວກັບດອງມັນດຽວກັນ. ໂອ້ ສ່ຽວແດ່ດອກນຳ. ລາວກໍບັງເອີນເດ້ ລາວກໍເວົ້າຢູ່ ບໍ່ໄດ້ຄິດວ່າລູກຊິໄດ້ພໍ້ກັນເດ້. ອໍ ໂອ້ ແທ້ຈິງເປັນສ່ຽວກັນແຕ່ນ້ອຍພຸ້ນ. ບໍ່ ພໍ່ຂອງພໍ່ນ້ອງແຕເປັນສ່ຽວກັບແມ່. ແມ່ໃຜ? ອໍ ອັນນີ້ເປັນນ້ອງ ພໍ່ນ້ອງແຕເປັນລຸ້ນນ້ອງ. ເປັນນ້ອງ ເປັນກັນເຊື່ອມໂຍງ ແຕ່ຢູ່ບ້ານດຽວກັນ. ແຕ່ນີ້ເອງມັນ ໄກສ່ຳໃດກໍໄດ້ພໍ້ກັນ ຄືວ່າແຫຼະ. ແມ່ນ ກະຄືວ່າແຫຼະ ແຕ່ກີ້ບ່າວຕ້າກໍຄິດວ່າຢູ່ອັນພຸ້ນນະ ບ້ານເພິ່ນຢູ່ແຖວນະຄອນພະເພັງ ຢູ່ລຸ່ມບໍລິພຸ້ນນະ. ແຕ່ຈິງອັນນີ້ຢູ່ແຖວສາລະວັນ ໃກ້ໆນີ້ ນ້ຳປົງ ນ້ຳປົງ. ເປັນຢູ່ເມືອງເພັງ ໃກ້ໆ. ເວົ້າແຫຼະເນາະ ມັນກະຄືພໍ່ນ້ອງແຕແລ້ວ ຄົນທັງນັ້ນນີ້ແຫຼະ ສຸດທ້າຍກະປະອັນນີ້ກະເຊື່ອເປັນເງິນດຽວມັນຊຸມບໍ່ໄຫວ. ມັນແມ່ນຢືນອີ່ຫຍັງຫັ້ນນະ ມານັ່ງໃກ້ພໍ່ແດ່. ມີແຕ່ຫົວໃຈເລີຍນະ. ລູກຊາຍໂທຊັ້ນເນາະ ຫຼືວ່າມີລູກຊາຍຈັກ? ມີສາມ ມັນກໍສາມ ຫົວໃຈມັນສາມ ພໍ່ຮັກສະເໝີລູກ ບໍ່ເຄີຍລຳອຽງ. ແນວນີ້ເນາະ. ນີ້ລະ ຫຼາຍຄູ່ຫຼາຍຄົນກໍມາຢ້ຽມມາຢາມເນາະ ຄືກີ້ນີ້ກໍໄດ້ຂ່າວດີແລ້ວລະວ່າ. ຂ້ອຍມີເພິ່ນບອກຂ່າວດີແລ້ວ ຜູ້ເພິ່ນມີຂ່າວດີມາຕ້ອນນີ້. ບໍ່ແລ້ວ ອັນກີ້ນີ້ນະ ທາງບ່າວຍາມ ບ່າວບຸນບ້ານປ່າເພິ່ນມາກີ້ນີ້ ຂ່າວດີໄດ໋ ກີ້ນີ້ກໍໄດ້. ຈັ່ງຊັ້ນແຫຼະຫຼ້າເອີຍ ຫຼາຍຄູ່ຫຼາຍຄົນມາກໍໄດ້ເນາະ ຊ່ອຍກັນ. ເບິ່ງລົງມາກໍທັນໃຈລູກແມ່ນແຫຼະ. ບໍ່ ດີໃຈເນາະ ພໍ່ກໍໄດ້ ໃຊ້ຈ່າຍ. ໂດຍ. ເພາະວ່າອາຍຸນ້ອງເພິ່ນອີກ. ແມ່ນ. ຄັນດີກໍດີກັນນະ. ໂດຍ ໂດຍ. ບໍ່ຫຼາຍ ຂອບຄຸນ ຂອບຄຸນເພິ່ນວ່າ ໂດຍ ຄົນໜຶ່ງຢູ່ໄປນານໆ ບໍ່ໄດ້ຊ່ອຍເຫຼືອຄົນອື່ນ ຄົນທຸກຍາກ. ແຕ່ເມືອພຸ້ນກໍນຳບໍ່ເຖິງແລ້ວບາດນີ້ ຊິບໍ່ໄດ້ມີໃຜໄປແລ້ວບາດນີ້ ໄກເນາະ. ທາງ FC ເພິ່ນ ທາງທີ່ດີເພິ່ນວ່າ ປົວຮັກສາຢູ່ໃກ້ໆນີ້ ຖ້າວ່າແບບນ້ອງດີຂາດ ແບບຍ່າງເດີນໄດ້ແຫຼະ ຈັ່ງພາກັນເມືອພຸ້ນວ່ານະ ຫຼາຍຄູ່ຫຼາຍຄົນສາຍບຸນກໍຊິໄດ້ໄປຫາຈັ່ງຊີ້ນະ ເພິ່ນວ່າຄວາມຄິດເຫັນຂອງເພິ່ນເນາະ. ຂອບໃຈເພິ່ນຫຼາຍໆ. ໂດຍ ກໍດີຢູ່ຄືວ່າແຫຼະ ແບບນັ້ນ. ຢູ່ບ້ານກໍໄດ້ ເພິ່ນວ່າຈັກມື້ ຫຼືວ່າໄດ້ເຈົ້າ ຍັງບໍ່ ຊິປາກເນາະ ໄປປຶກສາວ່ານີ້ໝໍເພິ່ນວ່າ ບໍ່ໃຫ້ໄດ້ແຕ່ຄຳແນະນຳເລີຍ ມີແຕ່ວ່າໄປປຶກສານຳໝໍ ປະຕິບັດເອົາເດີ. ແຕ່ວ່າເຮົາແຂງແຮງແລ້ວ ເຮົາເບິ່ງກະວ່າເຮົາປິ່ນປົວເຮົາໄດ້ເອງແລ້ວກະແມ່ນເມືອໄດ້ເນາະ. ກິນເຂົ້າກິນນ້ຳຫຍັງປົກກະຕິແຫຼະເນາະ. ເຈັບບາດແຜກະເຈົ້າກໍບໍ່ໄດ້ຕິ. ເລືອດ ອັນທາງນ້ອງເພິ່ນກະໃສ່ສອງຖົງເດ້ເນາະ. ບາດແຜມັນກະໄຄແດ່ແລ້ວ ເຮົາກໍປະຕິບັດເອງໄດ້ຢູ່ ນ້ອງເພິ່ນປະຕິບັດເອງ ກໍມີຄລີນິກຢູ່ບ້ານເຮົານະ. ໂດຍ ໂດຍ. ດູແລກັນໄດ້ ກໍໃຊ້ຈ່າຍມັນກໍຊິບໍ່ຫຼາຍເນາະ. ໂດຍ. ຈັ່ງໃດກໍໃຫ້ທາງນ້ອງບອຍ ແລ້ວກໍທາງພໍ່ໂອ້ລົມກັບທາງບ່າວຕ້າເດີ. ໂດຍ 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 ເອົາຕາມສະບາຍ ພີ່ນ້ອງເອີຍເນາະ. ທີມງານເຮົາສາຍບຸນເຮົາກໍມາຢ້ຽມມາຢາມກັນຫຼາຍຄົນມື້ນີ້. ໂອເຄ ພີ່ນ້ອງເນາະ ມື້ນີ້ກໍຄືຖາມເລື່ອງລາວທີ່ວ່າທາງພໍ່ນ້ອງເຕ້ກັບບ້ານຍັງບໍ່ມາເນາະ ພີ່ນ້ອງເນາະ. ທາງພໍ່ປູ່ນ້ອງເຕ້ເພິ່ນກໍອອກຄວາມຄິດເຫັນ ພີ່ນ້ອງເອີຍເນາະ. ອັນນີ້ກໍຄືວ່າແຫຼະ ວ່າຊິມີທຸລະ ຫຼື ວຽກງານຂອງລາວເນາະ. ອັນນີ້ເຮົາກໍບໍ່ຮູ້ບໍ່ຈັກ ພີ່ນ້ອງເອີຍ ເປັນສ່ວນຕົວຂອງເພິ່ນເນາະ. ເຮົາກໍບໍ່ກ້າກ້າວກ່າຍອີ່ຫຍັງເພິ່ນ. ເພິ່ນກໍເປັນພໍ່ ກໍອາດຊິຮັກແພງເບິ່ງແຍງລູກຢູ່ດອກເນາະ ແຕ່ວ່າກໍບໍ່ກ້າສະແດງອອກມາຫັ້ນແຫຼະ ພີ່ນ້ອງເອີຍເນາະ. ກໍບໍ່ມີພໍ່ຄົນໃດດອກຊິບໍ່ຮັກແພງລູກຕົວເອງ ຄືວ່າຫັ້ນແຫຼະເນາະ. ແລ້ວກະມື້ນີ້ກໍເຮົາກໍໂອ້ລົມກັນໄປພີ່ນ້ອງເອີຍ ຈັ່ງໃດຜິດພາດປະການໃດຂໍໂທດຂໍອະໄພເດີເນາະ. ຈັ່ງໃດຄລິບນີ້ກໍຊິປະມານນີ້ເດີພໍ່ແມ່ພີ່ນ້ອງເອີຍ ຖ້າບໍ່ໄດ້ຍິນສຽງຍິນຫຍັງກໍຂໍໂທດຂໍອະໄພນຳຫຼາຍໆເນາະ. ສຳລັບຄລິບນີ້ກໍຂໍຂອບຄຸນຂອບຄຸນໄປທາງ FC ທີ່ເຂົ້າມາຕິດຕາມ ແລະ ກໍຮັບຊົມເບິ່ງຄລິບທາງຊ່ອງແລ້ວກໍຢ່າຂ້າມໂຄສະນາເດີເນາະ. ຈັ່ງໃດຄລິບນີ້ໄປແລ້ວເດີເນາະ ຂໍກ່າວຄຳວ່າສະບາຍດີ.